ປາດໂທ້ ໂທ້ ໂທ້ ລະແມ່ນຝາເຮືອນເຮົາໄດ໋ນີ້ ເປັນບັງເກີເລີຍຫວາ. ບ້ານເຮົາຢູ່ພຸ້ນກໍມີ. ໂອ້ ບ້ານເກົ່ານະ. ໂອ້ ຫົວເດ້ ມັນກໍຍັງມີຮ່ອງຮອຍຂອງບ້ານເຫຼືອຢູ່ ບ້ານເຮືອນພໍ່ແມ່ປະຊາຊົນລອບ ບໍ່ມີກະເນເດ້ອະ. ເອົາຢູ່ໄຮ່ມາ. ຂາຍແລ້ວອັນນີ້. ເອົາ ເມນູແລກ ເປັນຫຼັກເລີຍ. ໂອ້ ສີມືຮ້ອນໆເລີຍເດີ. ນີ້ ແກງປາເມື່ອກີ້ເນາະ ແນວນີ້ເລີຍເດີນີ້ ເຕັມລິດດີເດ້ເນາະ ນີ້ເນາະ. ເຮົາມາເບິ່ງສິນຄ້າຢູ່ເຂດນີ້ວ່າຈະມີຫຍັງແດ່ເນາະ ມາເບິ່ງນຳກັນເດີ. ເນາະ ກ່ອນຈະອອກເດີນທາງ ເພິ່ນວ່າເຕີມພະລັງ ເຕີມນ້ຳຕານກ່ອນ. ກິນຂ້າວຕົ້ນເລີຍເດ້ນີ້. ນີ້ ມະມ່ວງເພິ່ນ ເອົາ ບໍ່ໄດ້ລັກເດີ ຂໍລະ ເຈົ້າຂອງເຮືອນອາບນ້ຳ. ເຮົາຜູ້ດີບໍ່ລັກຂອງໃຜ ເຮົາຜູ້ດີ ເຮົາຜູ້ດີ ເຮົາຜູ້ດີບໍ່ລັກຂອງໃຜ. ສະບາຍດີທຸກຄົນ, ພົບກັນຄລິບນີ້ ຂ້ອຍຈະພາທຸກຄົນເດີນທາງກັນອີກແລ້ວເນາະ. ຄືວ່າຄລິບນີ້ພວກເຮົາຈະໄປບ້ານລ່ອງເດີເນາະ, ບ້ານລ່ອງຢູ່ທີ່ເມືອງຊຽງເງິນເນາະ, ເປັນອີກບ້ານໜຶ່ງທີ່ວ່າຢູ່ເຂດນອກຫັ້ນແຫຼະເນາະ. ອັນນີ້ກໍຄືເສັ້ນທາງ ຫຼືວ່າບັນຍາກາດການເດີນທາງຂອງທີມງານພໍ່ຟ້າຂອງເຮົາເນາະ. ນີ້ກໍຄືຖະໜົນຫົນທາງທີ່ວ່າກຳລັງເປັນກະແສໃນປັດຈຸບັນ. ບອກໄດ້ເລີຍວ່າໜັກໜ່ວງຫຼາຍເນາະ ຖະໜົນຫົນທາງໃນປັດຈຸບັນນີ້, ຈາກການເດີນທາງ 1 ຊົ່ວໂມງ ກະໄປເປັນ 2-3 ຊົ່ວໂມງພຸ້ນແຫຼະເນາະ. ຫຼັງຈາກການເດີນທາງປະມານ 2 ຫາ 3 ຊົ່ວໂມງເນາະ, ເຮົາກໍມາຮອດບ້ານນ້ຳມິ່ງເດີ. ໂຕນີ້ ບ້ານນ້ຳມິ່ງເປັນອີກບ້ານໜຶ່ງທີ່ວ່າມີຊື່ສຽງເລື່ອງການຫາປາເນາະ ແລ້ວກະປະເພດປາຕ່າງໆເນາະ ທີ່ວ່າບ້ານດັ່ງກ່າວນີ້ເປັນບ້ານທີ່ວ່າຍັງອຸດົມສົມບູນຢູ່ເນາະ. ບ້ານ ດຽວພວກເຮົາຈະແວະຊື້ອອກປາເນາະ ເພື່ອວ່າຈະໄປເຮັດເມນູອາຫານ ເພາະວ່າເຮົາມີແຜນໃນການເດີນທາງມື້ນີ້ ອາດຈະມີແຜນເດີນທາງຍາວໄກເນາະ. ສຳລັບປາທີ່ເຮົາຊື້ໃນມື້ນີ້ກໍເປັນປາບູເດີເນາະ ເດ້ ປາບູໄດ້ທັງໝົດ 4 ກິໂລເນາະ ຖືກຢູ່ກິໂລໜຶ່ງປະມານ 60 ປາຍພັນກີບ ຫຼືວ່າປະມານໂລລະ 100 ກວ່າບາດເນາະ. ໂຕນີ້ກໍເປັນປາທີ່ວ່າເພິ່ນມາປີ້ງສຸກເນາະ, ຮ້ານໃດທີ່ວ່າບໍ່ມີເວລາຄົວ ສາມາດແວະຊື້ຕາມຮ້ານໄດ້ເລີຍເນາະ. ໂຕນີ້ເປັນເສັ້ນທາງ 13 ເໜືອເດີ ຫຼວງພະບາງຫາວຽງຈັນ. ເພາະວ່າປັດຈຸບັນນີ້ກະການທ່ອງທ່ຽວລົດກະຄ່ອນຂ້າງຈະໜ້ອຍລົງລະ ເນື່ອງຈາກວ່າເພິ່ນຫັນໄປໃຊ້ທາງລົດໄຟແທນເນາະ. ເມື່ອກີ້ເຮົາເປັນຮ້ານໜຶ່ງ, ໂຕນີ້ກໍມາອີກຮ້ານໜຶ່ງເນາະ. ແນະນຳເປັນພິເສດເດີເນາະ ຮ້ານນີ້ ເຮົາໄດ້ປາສົດຈາກຮ້ານນີ້ເນາະ, ເພາະວ່າປາຢູ່ຮ້ານນີ້ນີ້ ເຮົາມາແຕ່ລະເທື່ອນີ້ບອກໄດ້ເລີຍວ່າໄດ້ປາສົດທຸກໆຄັ້ງ ຄືວ່າເພິ່ນຈະເອົາຂຶ້ນມາມື້ໜຶ່ງປະມານສອງຄັ້ງນີ້ແຫຼະເນາະ. ປາມື້ໃດ ໄດ້ມື້ໃດ? ຢາກເອົາຕົວຜູ້. ດຽວເຮົາຈະຊື້ປາຈາກຈຸດນີ້ອີກຈຸດໜຶ່ງກ່ອນເນາະ ແລ້ວຈາກນັ້ນເຮົາຈະມີການເດີນທາງຕໍ່. ແຄ່ນັ້ນແຫຼະ. ໂອ້ ໂຫ ໃຫ້ມາ. ໄປໃສ່ຮຽບຮ້ອຍ ເອົາໄວ້ອັນນັ້ນ ຕົວນ້ອຍອະ. ສະມູບີອີກ. ເອົາມາ ຕາຍັງຂຸ້ນຢູ່. ເອົາໂລໜຶ່ງເນາະ. ເອີ ນີ້ລະ. ມີໝົດບໍ່? ເອົາແຕ່ຕົ້ມເບິ່ງ ເພິ່ນເອົາຜົງມາໃສ່ ພໍດີໂລໜຶ່ງ. ນ້ຳສະຕື່ມແຫ້ງຫຼາຍ ເອົາມາລູກເຂີຍຊະ. ໜ້າຮ້ານເພິ່ນສັງເກດໄດ້ງ່າຍໆເດີເນາະ, ຂ ຄັນວ່າມາແຕ່ທາງຫຼວງວຽງຈັນກະຢູ່ເບື້ອງຊ້າຍມືຂອງສົ້ນຂົວເນາະ. ຄັນວ່າໄປແຕ່ຫຼວງພະບາງກະຍັງບໍ່ທັນຂ້າມຂົວໄປຫັ້ນແຫຼະເນາະ. ໂຕນີ້ເປັນຂົວນ້ຳມິ່ງ ເປັນຂົວນ້ຳມິ່ງ ເປັນຂົວທີ່ວ່າເພິ່ນ ແມ່ນ້ຳທີ່ເພິ່ນລົງຫາປາແຫຼະເນາະ ປະມານນີ້ເດີ. ຈາກນັ້ນທີມງານຂອງພວກເຮົາກໍເລີ່ມອອກເດີນທາງຕໍ່. ບໍ່ມີກະເນເດ້. ເອົາຢູ່ໃຫ້ມາ. ຂາຍແນວໃດອັນນີ້? ອັນໜຶ່ງ 10,000. ເອົາຜັກນີ້ບໍ່? ນະ ເອົາຜັກນີ້ໄປແກງບໍ່? ເອົາໂຕໃດ? ໂຕນີ້. ເອົາໂຕນີ້. ເອົາມັດດຽວພໍລະຕິ. ມັດໜຶ່ງ. ບໍ່ມີຂີງເດ? ມີ ມີຫຼືບໍ່ມີ? ບໍ່ອອກຊື່ໆເດ້ ເຈ້ເດ້. ເອົາມາດຽວນີ້ລູກ. ຈາກນັ້ນທີມງານຂອງພວກເຮົາກໍສືບຕໍ່ອອກເດີນທາງ ເພາະວ່າເສັ້ນທາງລຳບາກຫຼາຍ. ສຸດທ້າຍພວກເຮົາກໍເດີນທາງມາຮອດແລ້ວເນາະ ມາພ້ອມກັບເມກຝົນທີ່ແບບຄຶ້ມໆຢູ່ເນາະ. ໂຕນີ້ເປັນບ້ານກິວກະຈຳເດີເນາະ ເປັນບ້ານໜຶ່ງທີ່ວ່າໃກ້ກັບຊາຍແດນເມືອງພູຄູນ. ສຳລັບບ້ານກິວກະຈຳນີ້ ໃນເມື່ອກ່ອນຈະເປັນບ່ອນທີ່ວ່າພັກລົດ ຜູ້ໂດຍສານສ່ວນໃຫຍ່ຈະໃຊ້ການເດີນທາງຈາກຫຼວງພະບາງຫາແຂວງວຽງຈັນ. ສ່ວນໃຫຍ່ຈະແມ່ນການພັກລົດແລ້ວກະກິນເຂົ້າ ຫຼືວ່າຈະມີການພັກລົດນອນກາງຄືນ. ຫຼັງຈາກນັ້ນກໍຈະສາມາດເດີນທາງ ເສັ້ນທາງ 13 ເໜືອນີ້ຈະໄປແຍກຢູ່ສາມແຍກພູຄູນເດີເນາະ. ຈະສາມາດໄປທາງແຂວງວຽງຈັນກໍໄດ້ ຫຼືວ່າຈະໄປທາງແຂວງຊຽງຂວາງກໍໄດ້ເນາະ. ໂຕນີ້ສຳລັບຈຸດນີ້ຖືວ່າເປັນຈຸດພັກລົດວ່າຊັ້ນຊະເນາະ ໃນເມື່ອກ່ອນ, ແຕ່ປັດຈຸບັນນີ້ກະບໍ່ຄ່ອຍມີປານໃດ. ໂອ້ ກິວກະຈຳເດີ ຮອດແລ້ວເນາະ. ໄດ້ດອກເພິ່ນເນາະ ບ້ານກິວກະຈຳ ເປັນບ້ານສຸດທ້າຍບໍ່? ມື້ນີ້ເມນູແລກຂອງມື້ ປາຫຍັງ? ເອົາຂົ້ວສີ່ໂຕກໍໄດ້. ໄປນັ້ນເຂົ້າຕູ້ເຢັນກ່ອນ ເບິ່ງຫ້າງເຄື່ອງ. ປານ້ອຍເນາະ ມື້ນີ້. ກໍຖືວ່າໃນຕອນສວຍນີ້ເຮົາກໍໄດ້ມາພັກ ເຮັດເມນູອາຫານຢູ່ທີ່ຫ້ອງການປະຈຳບ້ານກິວກະຈຳເນາະ. ໂຕນີ້ຖືວ່າບ້ານກິວກະຈຳນີ້ເປັນບ້ານໜຶ່ງທີ່ວ່າຄ່ອນຂ້າງໃຫຍ່ຫັ້ນແຫຼະເນາະ. ເຮັດເມນູຫຍັງມື້ນີ້ອ້າຍເຮົາ? ເມນູແລກມື້ນີ້. ໂອ້ ເມນູມື້ນີ້ອີກແກງປາ ສົ້ມອັນປາບູເນາະມື້ນີ້ເນາະ. ເຮັດນ້ຳສົ້ມໃສ່ກົກອັນຫຍັງລະ ຄືຫຸ່ນເນາະ. ວ້າ ມີກົກສົ້ມປອນອີກ. ປາໂທ້ ແກງໃສ່ສົ້ມປອນວ່ານີ້. ທຳມະຊາດເລີຍ. ມີສວນຜັກນ້ອຍຢູ່ນີ້ ແຕ່ທາງເຮົານີ້ອີມາກິນປາ. ອ້າວ ເມນູແລກ ເປັນຫຼັກເລີຍ. ເນາະ ຕົ້ນດິນເຈົ້ານ້ຳຂຸ່ນເນາະ ປີນີ້ເນາະ. ໂອ້ ແບບສວຍງາມເລີຍນີ້. ທອດປາແບບນີ້. ໂອ້ ຄັກແລ້ວນີ້ນະ ເອີ້ນວ່າ ອັນນີ້ເອີ້ນວ່າສີມືຮ້ອນໆເນາະ ແລ້ວສີຂາວແນວນີ້ຢູ່ ແຕ່ກອບນອກນຸ່ມໃນ. ໄໝ້ລະ ໄໝ້ ຮ້ອນໆເລີຍເດີ. ແກງປາເມື່ອກີ້ເນາະ ແນວນີ້ເລີຍເດີນີ້. ໂທ້ໆໆ ມັນເລີຍເນາະ ປາບູ ປາບູ ເຫັນບໍ່? ເອົາຈົ່ງໄວ້ໜ້ອຍໜຶ່ງກ່ອນ. ໂທ້ ມີແຕ່ຕອນຄັກໆເລີຍນີ້. ເຮັດຜັກແກມບົວໃສ່ ໂອ້ ຄັກ. ຕາມເມນູມື້ນີ້. ອ້າວ ແຊບເນາະ. ຕົວຕົ້ມວ່າເສຍ. ໂອ້ ນີ້ ເຮີ້ຍ ອັນໜຶ່ງແປ້ງນົວ ອັນໜຶ່ງແປ້ງນົວຕິ. ໄດ້ແປ້ງນົວ. ອັນໃດເຄັມລະແມ່ນອັນນັ້ນ. ເຄັມລະບໍ່ໃສ່ແປ້ງນົວ. ເຄັມລະບໍ່ໃສ່ແປ້ງນົວ. ຈານມັນບໍ່ໄດ້ໃສ່ປາແດກ. ນີ້ເຊຟຈາກເມືອງຊຽງເງິນເອງເພິ່ນວ່າ. ເອົາ ນຸ່ງເສື້ອແຊມອີກ. ມາດອດແຊມ. ມາເດີ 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 ກິນເຂົ້າເດີ. ໄດ້ດຳບໍ່ເຂັ້ມນີ້ເອີຍ ການຂະໝົດ. ຖືວ່າມື້ນີ້ຫຼາຍເມນູມື້ນີ້. ໂອ້ ແຈ່ວເພິ່ນກໍບໍ່ທຳມະດາ. ເອົາ ກິນເຂົ້າແລ້ວໆ ບັດນີ້ສືບຕໍ່ເດີນທາງ. ສຳລັບເປົ້າໝາຍຂອງການເດີນທາງຂອງເຮົາທຣິບນີ້ຍັງບໍ່ຮອດຈຸດໝາຍປາຍທາງເທື່ອເດີເນາະ, ກໍຄືຈຸດໝາຍປາຍທາງຂອງພວກເຮົານັ້ນກໍຄືຢູ່ທີ່ບ້ານລ້ອງເນາະ. ບ້ານລ້ອງເປັນບ້ານໜຶ່ງທີ່ວ່າຢູ່ຕິດກັບລ່ອງແມ່ນ້ຳ ທີ່ວ່າເພິ່ນຫາກໍຍ້າຍຂຶ້ນມາ ມາຕັ້ງລົກຮາກ ມາຕັ້ງຖິ່ນຖານໃໝ່ ແລ້ວພວກເຮົາກໍມີພາລະກິດທີ່ຈະລົງໄປປະຕິບັດວຽກງານ. ກໍຖືໃຊ້ເວລາບໍ່ດົນສຳລັບການເດີນທາງອອກຈາກບ້ານກິວປະຈຳມາຫາບ້ານລ້ອງນີ້ເນາະ, ຖືວ່າເປັນບ້ານທີ່ວ່າຕັ້ງໃໝ່. ໃຊ້ເວລາເດີນທາງກໍປະມານ 10 ປາຍກວ່ານາທີເນາະ ຕອນນີ້. ເສັ້ນທາງສ່ວນໃຫຍ່ຈະເປັນເສັ້ນທາງຄອນກຣີດເດີເນາະ. ສຳລັບໝູ່ບ້ານດັ່ງກ່າວນີ້ ຂ້ອຍເຂົ້າມາເທື່ອທຳອິດເນາະ ຫຼືວ່າຄັ້ງແລກ ຂ້ອຍກໍຕົກໃຈເລີຍເນາະວ່າບ້ານນີ້ເປັນຫຍັງ ຫົນທາງຄືວ່າມີແຕ່ເສັ້ນທາງຄອນກຣີດ. ໂອ້ ຮອດລະ. ໂອ້ ບ້ານນີ້ຖືວ່າເປັນບ້ານບໍ່ມີຕົ້ນໄມ້. ໂຮງຮຽນວະນີ້. ບ້ານດັ່ງກ່າວ ທຸກພື້ນທີ່ພາຍໃນບ້ານລ້ວນແຕ່ເປັນພື້ນຄອນກຣີດທັງນັ້ນເນາະ, ບໍ່ມີແມ້ກະທັ່ງຕົ້ນໄມ້ເລີຍເນາະ ບ້ານດັ່ງກ່າວນີ້ນະ. ຈາກການທີ່ວ່າໄປເດີນສຳຫຼວດເນາະ ໃນໝູ່ບ້ານດັ່ງກ່າວ ມັນຈະມີຝາກຳແພງແປກໆ ໃນເບື້ອງຕົ້ນທີ່ວ່າຂ້ອຍເຂົ້າໄປ ຂ້ອຍກໍຍັງງົງວ່າແມ່ນອີ່ຫຍັງ. ຕັ້ງການຕັ້ງບ້ານຕັ້ງເຮືອນກໍບໍ່ສາມາດຈະເຈາະລົງເພື່ອຕັ້ງ ເອີ້ນວ່າ ຕໍໝໍເນາະ ຫຼືວ່າເສົາຫັ້ນໄດ້ເນາະ. ເຂົາເຈົ້າຈະເປັນການກໍ່ເລີຍເນາະ ກໍ່ເລີຍ ເທປູນທັບໃສ່ຕີນເສົາເລີຍ. ໂອ້ ຕັ້ງບ້ານເຮືອນໃສ່ແນວນີ້ເລີຍ. ເມື່ອກ່ອນໜ້າຈະເປັນລັອກ. ປາດໂທ້ ໂທ້ ໂທ້ ລະແມ່ນຝາເຮືອນນະໄດ໋ນີ້ ເປັນບັງເກີເລີຍຫວາ. ຝາເຮືອນບໍ່ຖ້າໃສ່ເລີຍ ອັດແຕ່ດ້ານໜ້າແລ້ວກໍແລ້ວເລີຍ ເຮືອນລຸ້ນນີ້. ຝາເຮືອນໃຫຍ່ແທ້ໃຫຍ່ວ່າເນາະ. ເມື່ອກ່ອນເຂົາເຮັດຫຍັງນີ້? ເມື່ອກ່ອນເປັນຫຍັງ? ຈາກການສອບຖາມ ຂ້ອຍກໍໄດ້ຮູ້ວ່າ ໃນເມື່ອກ່ອນຈຸດດັ່ງກ່າວນີ້ຈະເປັນແຄມຄົນງານເນາະ ຫຼືວ່າເປັນທີ່ວ່າເກັບມ້ຽນອຸປະກອນກ່ຽວກັບໂຄງການກໍ່ສ້າງທາງລົດໄຟໃນເມື່ອກ່ອນເນາະ ບໍ່ວ່າຈະເປັນແຮ່ ຈະເປັນຊາຍ ຫຼືວ່າຈະເປັນຄອນກຣີດຫຍັງຕ່າງໆ ເປັນເຫຼັກຫຍັງຕ່າງໆ ເພິ່ນຈະມາເກັບໄວ້ຢູ່ທີ່ນີ້ນີ້ໝົດເນາະ ຢ່າງເລີຍ. ຖືວ່າເປັນແຄມຄົນງານເນາະ ທີ່ວ່າໃຫຍ່ ແລະ ຄ່ອນຂ້າງໃຫຍ່ແຫຼະ. ແລ້ວໃນປັດຈຸບັນກໍຖືວ່າໂຄງການດັ່ງກ່າວໄດ້ກໍ່ສ້າງສຳເລັດແລ້ວ ແລ້ວກໍຖືວ່າປະຈຸດນີ້ເປັນຈຸດຮ້າງ ເມືອງກໍເລີຍວ່າໄດ້ຍົກຍ້າຍເອົາບັນດາປະຊາຊົນຢູ່ບ້ານລ້ອງ ເປັນບ້ານທີ່ວ່າຢູ່ໃກ້ກັບຈຸດດັ່ງກ່າວນີ້ຂຶ້ນມາຢູ່ແທນເນາະ ເນື່ອງຈາກວ່າຈະມີການຂະຫຍາຍລະບົບຕາຂ່າຍໄຟຟ້າ ມັນຈະມີຄວາມສະດວກສະບາຍກວ່າເນາະ ວ່າໃນເມື່ອກ່ອນເຂົາເຈົ້າໄດ້ສ້າງໄວ້ກໍຈະມີລະບົບໄຟຟ້າເຂົ້າມາໄວ້ແລ້ວເນາະ ໂຕນີ້. ໂອ້ ມີໄມ້ຢູ່ ບັນຍາກາດບ້ານລ້ອງເມືອງຊຽງເງິນເດີນີ້ທຸກຄົນ. ໂທ້ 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 ໂທ້. ກໍຄືບັນຍາກາດທີ່ວ່າ ໂຕນີ້ຈະເປັນສາງເກັບມ້ຽນ ໃນເມື່ອກ່ອນຈະເປັນແຄມຂອງທາງລົດໄຟເນາະ. ອັນນີ້ກໍເປັນກະດານພື້ນ ກັນພື້ນ. ນີ້ ສຳລັບຕົວນີ້ແມ່ນ ໜ້າຈະເປັນຕົ້ນທີ່ວ່າສົມບູນກວ່າໝູ່ ກໍຄືວ່າມັນຍັງຈະມີເຫຼັກໝໍ້ຢູ່ເນາະ ຕົວນີ້. ໜ້າຕ່າງປະມານຢູ່ທີ່ 40 ເຊັນ. ບັນຍາກາດໂດຍລວມ ຂອງບ້ານລ້ອງ. ໂອ້ ບໍ່ແມ່ນທຳມະດາ ພື້ນນີ້. ບອກໄດ້ເລີຍວ່າທຸກຈຸດຂອງບ້ານນີ້ເຕັມໄປດ້ວຍພື້ນຄອນກຣີດໝົດທັງນັ້ນເນາະ. ຂະໜາດເສົາໄຟກໍຍັງໄດ້ມີການຖົມດ້ວຍຄອນກຣີດຕໍ່ເຊັ່ນກັນເນາະ ເພາະວ່າເນື່ອງຈາກພື້ນນີ້ບໍ່ສາມາດຂຸດໄດ້ແລ້ວ. ນອກຈາກສະພາບບ້ານແລ້ວ, ດຽວເຮົາຈະມາເບິ່ງວ່າພາຍໃນບ້ານນີ້ເພິ່ນຂາຍຫຍັງແດ່ເນາະ. ຍ່າງເຂົ້າມາກໍເຫັນເລີຍເນາະ, ປ້ຳນ້ຳມັນ ເຂົາເອີ້ນວ່າປ້ຳນ້ຳມັນໂຢກ ເຕັມລິດດີເດີເນາະ. ອັນນີ້ແບບໂປ່ງໃສເລີຍ, ຊື້ 1 ລິດກໍເຕັມ 1 ລິດ. ຢູ່ທາງດ້ານໃນນີ້ກໍມີຫຼາຍໆຢ່າງ. ດ້ານເທິງເປັນນ້ຳມັນເຄື່ອງເນາະ, ດ້ານລຸ່ມຈະເປັນຂາຍນົມ. ດ້ານຖັດມາຈະເວົ້າເລື່ອງເຄື່ອງອາໄຫຼ່ລົດຕໍ່, ແບບວາງແບບປົນກັນເລີຍເນາະ. ມີຫຼາຍໆຢ່າງ, ຖືວ່າຄົບຊຸດເດ້ເນາະ. ດ້ານນີ້ຈະເວົ້າເລື່ອງເຄື່ອງໃຊ້, ເຄື່ອງອຸປະໂພກ, ໝີ່ກໍມີເນາະ. ອາຫານຫຼັກພື້ນຖານນີ້ຕ້ອງມີໝີ່, ໝີ່ກໍມີ ຢຳໆ ມາມ່າ ແລ້ວແຕ່ເນາະຜູ້ມັກ. ມາເບິ່ງດ້ານນີ້ເບິ່ງວ່າມີຫຍັງແດ່. ເຄື່ອງສຳອາງເນາະ, ບໍ່ວ່າຈະເປັນໂລອອນຢູ່ດ້ານເທິງ, ໂຟມລ້າງໜ້າຕ່າງໆເນາະ. ສ່ວນດ້ານລຸ່ມຈະມີສະໄລບໍ, ເມື່ອກີ້ຄືເຫັນຢູ່ເນາະ, ຢາສູບ, ມີຄົບເດ້ ຮ້ານເພິ່ນນີ້. ທາງລຸ່ມຈະມີໄຂ່, ຄ່ອນຂ້າງຈັດເອົາແຕ່ຕາມໃຈເຈົ້າຂອງຮ້ານຢາກຈັດເນາະ, ຄວາມສະດວກນີ້ເດ້ ຄືໂຕນີ້. ທາງເທິງແປ້ງນົວ ຫຼືວ່າເກືອ, ທາງລຸ່ມເຫຼັກຕະປູເນາະ ໂຕນີ້. ອັນນີ້ເວົ້າເລື່ອງຄວາມສະດວກຂອງເພິ່ນເດີເນາະ, ບໍ່ວ່າກັນເນາະ, ແຕ່ວ່າຂ້ອຍຢາກມາຖ່າຍໃຫ້ພວກເຈົ້າໄດ້ເບິ່ງຊື່ໆເນາະ ໃນຄລິບທີ່ວ່າເຮົາໄດ້ເດີນທາງໃນມື້ນີ້. ກະໄດ້ເຫັນຫຼາຍໆເຫດການ ກໍເລີຍວ່າບັນທຶກມາໃຫ້ທຸກຄົນໄດ້ເບິ່ງ. ບໍ່ຮູ້ວ່າແຕ່ລະທ້ອງຖິ່ນເປັນຄືກັນບໍ່ເນາະ ໂຕນີ້. ຫຼັງຈາກທີ່ວ່າເຮົາໄດ້ຍ່າງເລາະທົ່ວພາຍໃນບ້ານແລ້ວເນາະ, ເປັນບ້ານທີ່ວ່າເພິ່ນຍົກຍ້າຍຂຶ້ນມາໃໝ່. ບັດນີ້ເຮົາຕ້ອງການຢາກເຫັນບ້ານເກົ່າດັ້ງເດີມເນາະ, ດຽວເຮົາພາໄປເບິ່ງ. ຢູ່ບ້ານຫັ້ນຮ້ອນໂພດ. ອັນນີ້ເປັນບ້ານເກົ່າ, ອັນນີ້ເປັນຮ່ອງ, ນີ້ເປັນບ້ານເກົ່າໝົດ. ໂອ້ ລະພາກັນ ແຕ່ວ່ານ້ຳຍັງມາເອົາຢູ່ພີ້ຢູ່. ແລ້ງມາລະເຕັມນີ້ແຫຼະເນາະ. ໂອ້ ບ້ານເກົ່າລະຢູ່ພີ້, ແຕ່ລະຄົນລະໄປຢູ່ພຸ້ນ. ແຕ່ວ່າບັດຕອນເວັນລະມາຢູ່ພີ້. ໂອ້ ມີຂົວຂ້າມອີກ. ຂົວນີ້ໄປໃສນີ້? ມີ ບ້ານເຮົາຢູ່ພຸ້ນກໍມີ. ຫົວ ໂອ້ ບ້ານຢູ່ຟາກນັ້ນນະ. ເອົ້າ ຂ້ອຍວ່າຍ່າງໄປທາງນີ້ບໍ່ແມ່ນ, ແຕ່ໄດ້ຂ້າມນ້ຳ. ໂອ້ ນີ້ ຕອນນີ້ມັນຂົວຂ້າມນ້ຳ. ເຢັນເອີຍເນາະ. ໂອ້ໂຫ ໂຫ ໂຫ ນີ້ ຖືວ່າສ່ວນໃຫຍ່ເພິ່ນຈະມາອາບນ້ຳຢູ່ຫ້ວຍແຫ່ງນີ້ເນາະ. ໂຕນີ້ເປັນ ໂອ້ ໂຕນີ້ກຳລັງຂ້າມຂົວຢູ່ ຮູ້ສຶກສຽວໆຢູ່. ເປັນຂົວອູເດີໂຕນີ້ ຂົວອູ. ອູ້ຍ ສຽວເວີຍໂຕນີ້. ນີ້ ໂອ້ ທາງນີ້ ເພິ່ນໃຈດີ ມື້ນີ້ເອົານ້ຳໄປຕຸກນ້ຳມາຕັກໃຫ້ເພິ່ນອີກ ນີ້. ເປັນຕາລົງອາບຢູ່ໄດ໋ນ້ຳນີ້. ຖືວ່າປາທີ່ເຮົາຊື້ນະ ມື້ນີ້ນະ ຕອນເຊົ້າກໍມາຈາກແມ່ນ້ຳໂຕນີ້ນີ້ແຫຼະເນາະ. ນີ້ ພຸ້ນ ບ້ານເກົ່າເຂົາເຈົ້າ. ແຕ່ໝາກມ່ວງຢູ່ບ້ານເກົ່າແມ່ນບໍ່? ຢາກແລ້ວກໍລົງມາພີ້ແຫຼະ. ແໜ ກໍຍັງ ມັນຮ້ອນໂພດເນາະ ເທິງເນາະ. ປຸກໄມ້ ປຸກບໍ່ໄດ້ອະ. ປຸກຫຍັງ? ຢູ່ບ້ານພຸ້ນນີ້. ຢູ່ບ້ານເກົ່ານີ້. ຢູ່ບ້ານໃໝ່ນີ້. ບ້ານໃໝ່ກຳລັງ ປຸກບໍ່ໄດ້ເນາະ ມັນແຕ່ຊີມັງເນາະ ແຕ່ບໍ່ຫີນວ່າເນາະ. ຂອບເຂດ ແຄມບ້ານ ບ້ານດິນເພິ່ນ ເພິ່ນບໍ່ໃຫ້ ນະ. ໂອ້ ຄືວ່າເພິ່ນຮອບເປັນເຮືອນໝົດແລ້ວເດ້ນີ້ ເຮືອນເກົ່າເພິ່ນ. ພຸ້ນ ສ່ວນທີມງານເຮົາກໍບໍ່ໄດ້ນ້ອຍໜ້າເນາະ ເລີ່ມແບບວ່າ ຂໍເດີນີ້ເພິ່ນວ່ານີ້ ກະເປັນໝາກໄມ້ຕາມລະດູການ ມ່ວງເນາະ ນີ້ ໂອ້ ຫຼາຍໝາກແລ້ວເດ້. ປະມານນີ້ເດ້ ນີ້ ເປັນໝາກມ່ວງ ໝາກມ່ວງປ່າ ໝາກມ່ວງບ້ານ ກ່ອນມີບ້ານເນາະ. ໂອ້ ເດ ມາອີກມຸມໜຶ່ງຂອງບ້ານ ມື້ກີ້ເຮົາຈະໄປຢູ່ລ່ອງນັ້ນມື້ກີ້ ດຽວນີ້ຈະພາມາທຸກຄົນມາລ່ອງນີ້ກັນຕໍ່. ນີ້ ມີປະມານນີ້ເດີ ບ້ານເຮືອນພໍ່ແມ່ປະຊາຊົນ. ໂອ້ ເນາະ ຖືວ່າເປັນບ້ານທີ່ວ່າຄ່ອນຂ້າງຈະໃຫຍ່ພໍສົມຄວນເດີເນາະ ເພາະວ່າມື້ກີ້ເປັນທາງທີ່ວ່າຂ້າມຂົວໄປມື້ກີ້ນີ້ ຖືວ່າມັນຍ່າງຄ່ອນຂ້າງໄກໜ້ອຍໜຶ່ງ ຂ້າພະເຈົ້າເລີຍບໍ່ໄດ້ຂ້າມໄປຖ່າຍໃຫ້ເບິ່ງ. ສ່ວນນີ້ກໍຄືບັນຍາກາດຂອງບ້ານເຮືອນທີ່ວ່າເພິ່ນໄດ້ໂຍກຍ້າຍໄປແລ້ວເນາະ ແຕ່ວ່າເຮືອນຍັງຄົງຢູ່ ກໍຍັງຫຼາຍຫຼັງຢູ່ເດ້. ເທົ່າທີ່ສອບຖາມມາມື້ກີ້ກໍປະມານ 80 ກວ່າຄອບຄົວນະ ເພິ່ນໄດ້ອາໄສຢູ່ຕາມແຖວນີ້. ໂອ້ ເຢັນ ດຸດກໍວ່າຢ້ານຫຍັງ ໄປປັກສຽງສຸດແລ້ວມັນກໍດຸດກົ້ນແລ້ວວະ. ໄດ້ຫຼາຍ ໂທເບິ່ງ ໝາກມ່ວງ ໂອ້ ໝາກມ່ວງ ໝາກມ່ວງຂໍເດີນີ້ ໝາກມ່ວງລັກເດີ ຂໍລຽບຮ້ອຍ. ໝາກມ່ວງຢູ່ພີ້ຈະເປັນສີດຳໆ. ມັນກໍນັ່ງນຳບໍ່ເຫຼືອແລ້ວເທົ່ານີ້ນະ. ຍາກຢູ່. ໂທ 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 ໄດ້ເດ້ນີ້. ຈັກໜ້ອຍເພິ່ນອີລົງນ້ຳ ເພິ່ນວ່າ ຫາປາເບິ່ງ ຟູມນ້ຳ. ເອົາເບິ່ງແມ່ ຢູ່ນີ້ເຢັນກ່ອນນະ ເບິ່ງກ່ອນ. ຢູ່ແບບອິດສະຫຼະມາກເນາະ. ອໍ ເປັນໄມ້ເປັນຟືນ ທີ່ວ່າເພິ່ນເກັບສະສົມໄວ້ໄດ໋ນີ້ ເປັນໄມ້ເກົ່າເນາະ. ໄມ້ດູ່ຫວາ ແມ່ນບໍ່? ຖືວ່າຍັງອຸດົມສົມບູນຫຼາຍໃນບ້ານເກົ່າເຂດນີ້. ກໍຖືວ່າບ້ານເດີມແມ່ນຈະຢູ່ທາງລ່ອງນ້ຳເນາະ, ເມື່ອກ່ອນຈະຢູ່ທາງລ່ອງນ້ຳ ລ່ອງນ້ຳມິ່ງເນາະ ພີ່ນ້ອງ ແມ່ນ້ຳເຊເນວເພິ່ນວ່າ ນ້ຳມິ່ງ ຢູ່ດ້ານໂນ້ນເນາະ. ສ່ວນວ່າບ້ານຕັ້ງໃໝ່ພຸ້ນແຫຼະ ເມື່ອກີ້ເຮົາມາຈາກພຸ້ນເນາະ ໂຕດ້ານໂນ້ນຈະເປັນເສັ້ນທາງທີ່ພວກເຮົາມາເນາະ ຈະຢູ່ເທິງພູໜ່ວຍນັ້ນເນາະ. ໂຕນີ້ຖືວ່າເພິ່ນຍ້າຍບ້ານຈາກຢູ່ລຸ່ມຈຸດນີ້ເນາະ ເດ້ ມັນກໍຍັງມີຮ່ອງຮອຍຂອງບ້ານເຫຼືອຢູ່ ບ້ານເຮືອນພໍ່ແມ່ປະຊາຊົນລອບລຽບຕາມຮ່ອງນ້ຳມິ່ງນີ້ນະ ທີ່ເພິ່ນໄດ້ຍົກຍ້າຍຂຶ້ນໄປຢູ່ດ້ານເທິງພຸ້ນແຫຼະເນາະ ດ້ານເທິງພຸ້ນອີກ ທີ່ວ່າເສັ້ນທາງເຮົາມາຕັ້ງແຕ່ພຸ້ນແຫຼະເນາະ. ເຫັນເສົາໄຟຟ້າບໍ່ທຸກຄົນ? ໂນ້ນ ຈາກຈຸດນັ້ນພຸ້ນແຫຼະ ຂຶ້ນໄປພຸ້ນເນາະ ກໍເປັນບ້ານໃໝ່ ຖືວ່າກໍມີການພັດທະນາເພີ່ມຂຶ້ນ ເນື່ອງຈາກວ່າຄວາມສະດວກຂອງການພັດທະນານັ້ນເນາະ ແມ່ນບໍ່? ການໃຊ້ຊີວິດຂອງພວກເຂົາເຈົ້າກໍຢູ່ກັບແບບທຳມະຊາດດີ. ບັນຍາກາດກໍຈະປະມານນີ້ແຫຼະນະ ສຳລັບບັນທຶກການເດີນທາງຂອງພໍ່ຟ້າ. ເຈົ້າສະເຫວີຍເລີຍ.